ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາປະຊາຊົນແຂວງອຸດົມໄຊຊຸດທີ 4 ຈະພິຈາລະນາຮັບຮອງໂຄງປະກອບກົງຈັກຂອງຄະນະກຳມະການປົກຄອງແຂວງ, ສະມາຊິກຄະນະກຳມະການປົກຄອງແຂວງ ແລະ ປະທານຄະນະກຳມະການປົກຄອງເມືອງ. ກອງປະຊຸມຈັດຂຶ້ນໃນວັນທີ 15 ຕຸລາ 2025 ໂດຍການເປັນປະທານຂອງທ່ານ ຄຳດີ ວົງລ້ອມ ປະທານສະພາປະຊາຊົນແຂວງອຸດົມໄຊ, ເຂົ້າຮ່ວມໂດຍທ່ານ ບຸນຄົງ ຫຼ້າຈຽມພອນ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງອຸດົມໄຊ, ພ້ອມດ້ວຍການນຳພັກລັດ, ອົງການຈັດຕັ້ງມະຫາຊົນ ແລະ ສະມາຊິກສະພາປະຊາຊົນແຕ່ລະເຂດເລືອກຕັ້ງເຂົ້າຮ່ວມ. ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາປະຊາຊົນແຂວງຊຸດທີ 4 ຄັ້ງນີ້ ເພື່ອເປັນການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາປະຊາຊົນແຂວງ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ. ອີກດ້ານໜຶ່ງກໍແມ່ນຄວາມພະຍາຍາມ ແລະ ຄວາມເອົາໃຈໃສ່ຂອງສະພາປະຊາຊົນແຂວງ ໃນການຜັນຂະຫຍາຍແນວທາງນະໂຍບາຍປ່ຽນແປງໃໝ່ຂອງພັກໃຫ້ເປັນອັນລະອຽດ ເພື່ອສືບຕໍ່ສ້າງລັດທີ່ປົກຄອງດ້ວຍກົດໝາຍສູ່ບາດກ້າວໃໝ່, ເຮັດໃຫ້ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍ ມີປະສິດທິພາບ, ປະສິດທິຜົນສູງຂຶ້ນເລື້ອຍໆຢູ່ຂັ້ນທ້ອງຖິ່ນ. ກອງປະຊຸມໄດ້ຮັບຟັງການລາຍງານ ແລະ ຄົ້ນຄວ້າພິຈາລະນາ ຮັບຮອງເອົາບັນຫາສຳຄັນ ແລະ ຮີບດ່ວນຂອງແຂວງ. ໃນນັ້ນ, ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານຂອງອົງການປົກຄອງແຂວງ 5 ປີ 2021 ຫາ 2025 ຜ່ານມາ ແລະ ວິໄສທັດໃນການພັດທະນາແຂວງອຸດົມໄຊ 5 ປີ 2026 ຫາ 2030, ພິຈາລະນາຮັບຮອງເອົາໂຄງປະກອບກົງຈັກຂອງຄະນະກຳມະການປົກຄອງແຂວງຊຸດທີ 10, ຮັບຟັງການລາຍງານກ່ຽວກັບການຍົກຍ້າຍ ແລະ ແຕ່ງຕັ້ງບຸກຄະລາກອນຂອງສະພາປະຊາຊົນແຂວງ, ພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງສະມາຊິກຄະນະກຳມະການປົກຄອງແຂວງຊຸດທີ 10 ແລະ ປະທານຄະນະກຳມະການປົກຄອງເມືອງເຈັດເມືອງ, ພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງປະທານສານປະຊາຊົນແຂວງ, ປະທານສານປະຊາຊົນເຂດ 1 ແລະ ເຂດ 2, ຫົວໜ້າອົງການໄອຍະການປະຊາຊົນແຂວງ ແລະ ຫົວໜ້າອົງການໄອຍະການປະຊາຊົນເຂດ 1 ແລະ ເຂດ 2 ເພື່ອເຮັດໃຫ້ການພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງແຂວງ ໃຫ້ມີຄຸນນະພາບ, ມີປະສິດທິຜົນ ແລະ ບັນລຸຕາມຄາດໝາຍທີ່ວາງໄວ້. ສະນັ້ນ, ທຸກພາກສ່ວນທີ່ກ່ຽວຂ້ອງຈົ່ງເພີ່ມທະວີຄວາມຮັບຜິດຊອບ, ປະສານສົມທົບໃຫ້ຄວາມຮ່ວມມື, ສະໜັບສະໜູນ, ສະໜອງຂໍ້ມູນຕໍ່ບັນດາເນື້ອໃນທີ່ນຳເຂົ້າພິຈາລະນາຮັບຮອງໃນກອງປະຊຸມຄັ້ງນີ້ ແລະ ບັນດາສະມາຊິກສະພາປະຊາຊົນແຂວງ ຈົ່ງນຳໃຊ້ສິດປະຊາທິປະໄຕ ແລະ ເຊີດຊູຄວາມຮັບຜິດຊອບການເມືອງຂອງຕົນ ເຂົ້າໃນການຄົ້ນຄວ້າເນື້ອໃນຢ່າງເລິກເຊິ່ງ, ປະກອບຄຳເຫັນຕໍ່ບັນຫາຕ່າງໆຢ່າງຖີ່ຖ້ວນ, ພາວະວິໄສ ເພື່ອແທດເໝາະກັບສະພາບການຕົວຈິງ, ບົນພື້ນຖານແນວທາງຂອງພັກ, ຕາມລັດຖະທຳມະນູນ ແລະ ກົດໝາຍຂອງລັດ.